ຕາມຄຳຂວັນສາມ ປ. ໃນຕອນເຊົ້າຂອງວັນທີ 9 ພຶດສະພາ ປີ 2024 ທີ່ສະໂມສອນເມືອງອະນຸວົງ ຈັດພິທີປະກາດແຕ່ງຕັ້ງການຈັດຕັ້ງສານປະຊາຊົນເຂດ 1 ແຂວງໄຊສົມບູນ ຂອງທ່ານປະລິນຍາເອກ ອານົງ ຍ້ອຍສາຍຄຳ ປະທານກວດກາຄະນະພັກ, ຮອງປະທານສານປະຊາຊົນສູງສຸດ, ມີທ່ານ ຄຸນສຸວັນ ສຸທຳມະວົງ ຄະນະປະຈຳພັກ, ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ, ເຂົ້າຮ່ວມມີຫົວໜ້າພະແນກການຂອງແຂວງ ແລະ ແຂກຖືກເຊີນເຂົ້າຮ່ວມໃນຄັ້ງນີ້. ໃນພິທີ ທ່ານ ສຸວັດ ຫຼວງໂຄດ ຮັກສາການສານປະຊາຊົນເຂດ 1 ແຂວງໄຊສົມບູນ ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ຄະນະພັກຄະນະນຳຖືສຳຄັນ ແລະ ເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ແກ່ບັນດາພະນັກງານລັດຖະກອນຂອງຕົນເປັນປົກກະຕິ ແລະ ຕໍ່ເນື່ອງ, ເຮັດໃຫ້ພະນັກງານທຸກຄົນມີແນວຄິດອຸ່ນອຽງທຸ່ນທ່ຽງ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ມີຄວາມຮັບຮູ້ຄວາມເຂົ້າໃຈ ແລະ ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ມີຄວາມຊື່ສັດບໍລິສຸດ, ມີຈັນຍາບັນຈັນຍາທຳທີ່ໜັກແໜ້ນຕໍ່ໜ້າທີ່ວຽກງານຂອງຕົນ ໃນການພິຈາລະນາຕັດສິນຄະດີຂັ້ນຕົ້ນ ເຊັ່ນວ່າ ຄະດີແພ່ງ, ຄະດີແຮງງານ, ຄະດີຄອບຄົວທີ່ມີຂໍ້ຂັດແຍ່ງເລື່ອງສິນສົມຊ່າງ, ໜີ້ສິນ ແລະ ຄະດີອາຍາ ທີ່ກົດໝາຍກຳນົດໂທດຕັດອິດສະຫຼະພາບສູງສຸດບໍ່ເກີນ 3 ປີ. ໃນຕົ້ນປີ 2024 ມີຄະດີເກີດຂຶ້ນທັງໝົດ 15 ເລື່ອງ, ໃນນັ້ນມີຄະດີຄ້າງມາຫ້າເລື່ອງ ແລະ ຄະດີເຂົ້າໃໝ່ມີ 10 ເລື່ອງ, ສາມາດແກ້ໄຂໄດ້ແປດເລື່ອງ, ຍັງຄ້າງສີ່ເລື່ອງ, ການແກ້ໄຂເທົ່າກັບ 81 ເປີເຊັນ. ໃນໄລຍະຜ່ານມາມີຄະດີທີ່ພົ້ນເດັ່ນຄື ຄະດີອາຍາສອງເລື່ອງ, ຄະດີແພ່ງທວງເອົາເງິນຄືນຈາກກອງທຶນບ້ານລວມມີ 10 ເລື່ອງ, ຄະດີຄອບຄົວຂໍຢ່າຮ້າງຊາຍຜົວເມຍລວມມີສອງເລື່ອງ. ໂອກາດດຽວກັນນັ້ນ, ທ່ານ ຄຸດສຸວັນ ສຸທຳມະວົງ ຄະນະປະຈຳພັກ, ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ຜ່ານມະຕິຂອງສະພາແຫ່ງຊາດ ສະບັບເລກທີ 39 ທັບ ຄປຈ ລົງວັນທີ 7 ພຶດສະພາ ປີ 2024 ວ່າດ້ວຍການແຕ່ງຕັ້ງພະນັກງານສານປະຊາຊົນທ້ອງຖິ່ນ, ແຕ່ງຕັ້ງທ່ານ ສຸວັດ ຫຼວງໂຄດ ຮັກສາການສານປະຊາຊົນເຂດ 1 ເປັນປະທານສານປະຊາຊົນເຂດ 1 ແຂວງໄຊສົມບູນ. ໂອກາດດຽວກັນນີ້, ທ່ານປະລິນຍາເອກ ອານົງ ຍ້ອຍສາຍຄຳ ປະທານກວດກາຄະນະພັກ, ຮອງປະທານສານປະຊາຊົນສູງສຸດ ໄດ້ໂອ້ລົມຕໍ່ພິທີ, ພ້ອມທັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສານປະຊາຊົນເຂດ 1 ແຂວງໄຊສົມບູນ ໃນໄລຍະຜ່ານມາທີ່ໄດ້ເອົາໃຈໃສ່ສຸມເຫື່ອແຮງສະຕິປັນຍາເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນ, ຮັບຜິດຊອບຢ່າງມີຜົນສຳເລັດໃນຫຼາຍດ້ານ, ຈົ່ງສືບຕໍ່ຮັກສາມູນເຊື້ອໃຫ້ແໜ້ນໜັກຕະຫຼອດໄປ. ການປະກາດແຕ່ງຕັ້ງປະທານສະພາປະຊາຊົນເຂດ 1 ໃນຄັ້ງນີ້ ກໍເພື່ອເປັນການຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ໃຫ້ມີຄວາມເຂັ້ມແຂງໜັກແໜ້ນໃນສະເພາະໜ້າ ແລະ ຍາວນານ, ເພື່ອຮັບປະກັນດ້ານໜ້າທີ່ວຽກງານວິຊາສະເພາະໃນການດຳເນີນຄະດີ ໃຫ້ມີຄວາມວ່ອງໄວ, ພາວະວິໄສ, ຖືກຕ້ອງ ແລະ ເປັນທຳຢ່າງເຖິງທີ່ສຸດ. ພວກຄວາມທຸກຍາກ ສະພາບຄວາມບໍ່ດີ ຄວາມສະຫງົບ ຕິດພັນກັບບັນຫາເລື່ອງເສດຖະກິດ.